າແຕ່ໃສ? ຂາຍໜໍ່ໄມ້. ຂາຍໜໍ່ໄມ້. ຊ່ວງນີ້ໜໍ່ໄມ້ເກີດພີ່ນ້ອງເອີຍ ພໍ່ສົມພອນ. ນີ້ເນາະພີ່ນ້ອງ ນ້ອງນາງໃຫຍ່ແລ້ວເນາະ ຈັກປີແລ້ວ? 14 ປີ. ລົມບ່າວແລ້ວບໍ່ຈັກ? ຈັກນຳເຂົາ. ບໍ່ເຫຼືອແລ້ວເນາະ ນ້ອງນາງເນາະພີ່ນ້ອງ. ນ້ອງປຸ້ຍນະເອົາຜົວແລ້ວ. ໂດຍ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນ. ເຊິ່ງສຳລັບຄລິບນີ້ບ່າວພອນກະຊິໄດ້ມາອັບເດດ ມາຢ້ຽມຢາມຄອບຄົວນ້ອງໄກ່ທອງເນາະພີ່ນ້ອງ. ເຊິ່ງກະມີເອັຟຊີຫຼາຍໆທ່ານເນາະພີ່ນ້ອງ ຄອມເມັນມາບອກວ່າ ບ່າວພອນ ໄປອັບເດດອາການແມ່ນ້ອງໄກ່ທອງແດ່ ປັດຈຸບັນນີ້ເພິ່ນເປັນຈັ່ງໃດເນາະພີ່ນ້ອງ. ເຊິ່ງບ່າວພອນກະກາຍໄປກາຍມາຫັ້ນ ບໍ່ຄ່ອຍມີໂອກາດແວ່ຫາເພິ່ນເນາະພີ່ນ້ອງ. ເຊິ່ງຈາກບ່ອນນີ້ໄປຫາກະທ່ອມບ່ອນບ່າວພອນພັກກະບໍ່ໄດ້ໄກເດ້ພີ່ນ້ອງ ປະມານ 200 ແມັດກວ່າໆນີ້ແຫຼະເນາະ. ເຊິ່ງບັງປ່າໂຕນີ້ເນາະພີ່ນ້ອງ ນີ້ເດ້ປ່າໂຕນີ້ ຖ້າບໍ່ມີປ່າໂຕນີ້ກະແນມເຫັນເນາະ. ບ່າວພອນກະເລີຍກາຍໄປກາຍມາກະແນມເບິ່ງເພິ່ນຢູ່ເນາະພີ່ນ້ອງ. ແຕ່ວ່າບາງທີເພິ່ນຈະບໍ່ຄ່ອຍຢູ່ເຮືອນເດ້ ຄອບຄົວນີ້ເນາະ ເພິ່ນຈະໄປຫາຢູ່ຫາກິນ ໄປຫາໜໍ່ມົງໜໍ່ໄມ້ ໄປຫາຂາຍ. ບາງຢ່າງນີ້ໃນຕົ້ນຄລິບ ບາງຢ່າງນີ້ເພິ່ນກະໄປຫາເລາະຂາຍໜໍ່ໄມ້ວ່າຊັ້ນຊະ. ເຊິ່ງມື້ວັນກ່ອນບ່າວພອນກະເຫັນເພິ່ນໄປເລາະຂາຍຈີ່ລໍໄດ໋ ທາງຄອບຄົວນີ້ ເພິ່ນເຮັດເປັນຖົງເປັນຖົງເປັນຖົງ ຖົງລະ 20,000 ກີບເນາະ. ເຊິ່ງເພິ່ນກະບໍ່ໄດ້ຢູ່ເນາະພີ່ນ້ອງ ຄອບຄົວນີ້ເນາະ. ເຊິ່ງມາບັດນີ້ກະບໍລິເວນເຮືອນຂອງເພິ່ນກະຖືວ່າແປນເອີດເຕີດເນາະພີ່ນ້ອງ ເພາະວ່າສະຖານທີ່ບ່ອນນີ້ນະ ເປັນເຈົ້າຂອງທີ່ດິນ ຜູ້ທີ່ແບ່ງດິນຂາຍໃຫ້ທາງແມ່ນ້ອງໄກ່ທອງຫັ້ນແຫຼະເນາະ. ເຊິ່ງເພິ່ນບຸກເບີກຫວ່າງຊ່ວງອັນຊິເຂົ້າເປັນເດືອນໄດ້ແຫຼະເນາະພີ່ນ້ອງ ແລ້ວເພິ່ນກະມາຕັ້ງທາດໃນບ່ອນນີ້ເນາະ. ໃນອະນາຄົດນີ້ເພິ່ນກະໜ້າຈະຕັ້ງເຮືອນຂຶ້ນ ຫຼືວ່າຈັ່ງໃດກະບໍ່ແນ່ໃຈເນາະ. ອັນນັ້ນກະເປັນດິນຂອງເພິ່ນເນາະພີ່ນ້ອງ ແບ່ງຂາຍໃຫ້ທາງຄອບຄົວນ້ອງໄກ່ທອງເນາະ. ກະເປັນທາງຜູ້ໃຫຍ່ໃຈບຸນຊື້ທີ່ດິນໃຫ້ ລວມທີ່ດິນທັງເບິດ ທີ່ດິນນ້ອງໄກ່ທອງນະ 50 ລ້ານກີບ. ຕອນແລກນະຊື້ 30 ລ້ານເນາະພີ່ນ້ອງ ຫຼັງຈາກນັ້ນກະຊື້ອອກໄປອີກ 20 ລ້ານ. ເຊິ່ງມື້ວັນກ່ອນກະເຫັນທາງລູກສາວກັບລູກເຂີຍເພິ່ນມາເດ້ພີ່ນ້ອງເອີຍ ມາຢ້ຽມຢາມແມ່ ແລ້ວກະລູກຊາຍ ບ່າວພອນກະເຫັນລູກຊາຍເພິ່ນຄືກັນເນາະ. ລູກຊາຍເພິ່ນກະມາ ບໍ່ຮູ້ວ່າມາແຕ່ໃສ ມາແຕ່ວຽງບໍ່ ຜູ້ທີ່ເອົາເມຍ ແລະ ໄດ້ລູກຢູ່ບ່ອນນີ້ຫັ້ນເດ້ພີ່ນ້ອງ ແລ້ວເພິ່ນກະໄດ້ເລີກລາກັນໄປເນາະ. ຊິມາຖາມຂ່າວຖາມຄາວເພິ່ນພີ່ນ້ອງເອີຍ ວ່າເປັນຈັ່ງໃດປັດຈຸບັນນີ້ ລົດໄຖເພິ່ນກະໄດ້ອອກງານຢູ່ບໍ່ ຫຼືວ່າຈັ່ງໃດ? ສະບາຍດີພໍ່ສົມພອນ. ສະບາຍດີ. ໂອ້ ຍອດໝາກບວບນີ້ຄັກອີ່ຫຼີນີ້ເນາະ. ໂດຍ. ເປັນຕາແຊບແທ້. ເກັບໄປໃສນີ້? ໃຫ້ເມຍບັກແລ. ຮະ? ເມຍບັກແລ. ເມຍຄົນຊື່ແລ. ໝາກບວບຫຼາຍອີ່ຫຼີເນາະ. ໃສ່ແກງໜໍ່ໄມ້. ຍາມມັນໝາກນີ້ບໍ່ຢາກຈະເວົ້າເນາະພີ່ນ້ອງ ກິນກະບໍ່ເບິດເນາະ. ໂອ້ ຄັນມັນໝາກຫຼາຍ. ໜ່ວຍບັກໃຫຍ່. ແມ່ນບໍ່? ຈະໄປຂາຍໜໍ່ໄມ້ບໍ່ເມື່ອກີ້ນີ້ນະ? ໂດຍ. ໄດ້ຈັກຖົງໄປຂາຍໜໍ່ໄມ້ນະ? ສອງມັດ. ຮະ? ສອງມັດ. ສອງມັດ ມັດເທົ່າໃດຂາຍ? ມັດລະ 10,000. ມັດລະ 10,000 ພີ່ນ້ອງເອີຍ ໄປຂາຍໜໍ່ໄມ້ທາງເພິ່ນຫັ້ນເນາະ. ເພິ່ນຂໍບໍ່ ຫຼືວ່າເພິ່ນຊື້ໂຕນີ້ຫະ? ຂໍ. ຂໍ. ໂດຍ. ເພິ່ນຂໍໃສ່ແກງໜໍ່ໄມ້. ໂດຍ. ເປັນຕາແຊບແລ້ວນີ້ ໂອລະວ່າຢູ່ເນາະ. ໂດຍ. ເປັນຈັ່ງໃດແມ່ໄກ່ທອງ ຄືເຫັນແວບໆ ກີ້ນີ້ເພິ່ນລົງສວນແລ້ວ? ລົງສວນແຕ່ເຊົ້ານີ້. ເອົ້າ ແມ່ນບໍ່? ໂອ້ ສະແດງວ່າບ່າວພອນເຫັນເພິ່ນແຕ່ເຊົ້ານີ້ ຄິດວ່າເຫັນເພິ່ນບາງຢ່າງ ບໍ່ແມ່ນເນາະ. ບໍ່. ເຮັດຫຍັງຢູ່ສວນນະ? ລ້ຽງງົວ. ລ້ຽງງົວ. ສວນນະເຮັດໃນທີ່ດິນຂອງໃຜ? ຂອງພໍ່ເພິ່ນ. ກໍຄືອັນອ້າຍຊົນນັ້ນບໍ່? ໂດຍ. ປູກຫຍັງຢູ່ໃນຫັ້ນ? ເຂົ້າ. ຮະ? ປູກເຂົ້າ. ປູກເຂົ້າ. ໂດຍ. ເປັນເຮັດໄຮ່ຫຼາຍບໍ່? 9 ໄຮ່. ແລ້ວກໍເຮັດຫຍັງຕໍ່ບັດນີ້ຢູ່ໃນຫັ້ນ? ປູກໝາກສາລີ. ຫຼາຍບໍ່ໝາກສາລີ? ຫຼາຍແດ່. ແລ້ວມັນຍັງບໍ່ທັນໄດ້ເປັນໝາກຊະ. ແມ່ນບໍ່? ຍັງບໍ່ທັນໄດ້ເປັນໝາກ. ມື້ວັນກ່ອນຂ້ອຍກໍເຫັນເຈົ້າໄປຫາເລາະຂາຍຈະຫຼໍ່ ຂາຍເບິດບໍ່ມື້ນັ້ນນະ? ໝົດ. ເບິດ. ຍາດກັນບໍ່? ໂດຍ. ຖົງລະ 20,000. ຖົງລະ 20. ຈັກໂຕຢູ່ໃນຫັ້ນ? 50. 50 ໂຕ 20,000 ກີບ ກະປົກກະຕິເນາະ. ໂດຍ. ໂອ້ ສວນເຈົ້ານີ້ກະໝາກແຂ້ງໝາກເຂືອມີຄົບບໍ່? ໝາກເຂືອກໍມັນບໍ່ເປັນໝາກ. ໂອ້ ດິນມັນບໍ່ງາມເນາະ ພໍ່ສົມພອນເນາະ. ໂດຍ. ດິນຕົງນີ້ມັນບໍ່ປານໃດພີ່ນ້ອງເອີຍ. ມັນບໍ່ມີຝຸ່ນ ຄັນມັນມີຝຸ່ນຄືບ່ອນຄອກງົວຫັ້ນໄດ້. ອັນນີ້ ແຕ່ວ່າຍາມແລ້ງເພິ່ນກໍຊິເຮັດທາງໜ້າຕໍ່ເນາະ. ປະ ໄປເບິ່ງທາງດ້ານໜ້າພໍ່ສົມພອນເປັນແນວໃດ. ຫຍ້າປົ່ງຫຼາຍບໍ່? າງດ້ານໜ້ານີ້ກໍ ໂອ້ ເນາະພີ່ນ້ອງ ໝາກເຜັດເພິ່ນ. ໝາກເຜັດມີບໍ່ ໝາກເຜັດດິບນະ? ມີ ຍັງອ່ອນ. ມື້ໜ້າບ່າວພອນຊິມາເກັບເອົາຈັກສອງສາມໝາກໄປກັດກະປິກັບກິນກັບເຂົ້າປຸ້ນ. ມື້ນັ້ນຊື້ແລ້ວກິນບໍ່ເບິດ ເນົ່າຖິ້ມຊື່ໆ ຖົງລະ 10,000 ກີບ. ນີ້ເດ້ ພວກມັນໝາກນີ້. ໂອ້ ບໍ່ຢ້ານແລ້ວສະບັດນີ້. ນີ້ ມານະກໍຊິແວ່ເກັບເອົານັ້ນນີ້. ເກັບເອົາໂລດ. ເອີ ມີຢູ່ຊະ. ບ່າວພອນຢາກກິນກັບຈິ້ມກະປິນະເດ້ ກິນກັບເຂົ້າປຸ້ນໂລດ. ໄປຊື້ຖົງໜຶ່ງ 10,000 ມັນ ເຮົາກິນບໍ່ຫຼາຍນະ ເຮົາກິນປະມານຫ້າຫົກໝາກ. ອັນນີ້ກໍເບິ່ງມັນຫຼົ່ນ ບໍ່ ມັນເປັນດອກຫຼາຍ. ແມ່ນບໍ່? ດອກ ຕົວນີ້ກໍມັນຫຼົ່ນຄືກັນ. ອັນນີ້ກໍພວງໃຫຍ່ເລີຍຕົວນີ້. ນີ້ ອັນນີ້ກໍເບິ່ງນີ້ ໄກ່ກິນນີ້ ນີ້ ເດ້ ເປັນແລ້ວ ຫົວຊິງຄົງຊິງໄຄກໍເຕັມຕຶງເລີຍເນາະ. ຫົວຊິງໄຄກໍເປັນ. ປີໜ້ານີ້ຕົກຍາມແລ້ງກ່ຽວເຂົ້າແລ້ວນີ້ ຊິປູກຕໍ່ບໍ່ພໍ່ສົມພອນ? ຊິປູກແຫຼະ. ປູກຜັກ ພວກຜັກກິນລະດູການແຫຼະເນາະ. ໂດຍ. ພວກຜັກສະຫຼົງສະຫຼັດ ພວກຜັກບົວ ຜັກຫຍັງ ຜັກກາດ. ຫົວຊິງໄຄກໍຢູ່ນີ້ເອງຊະ. ດຽວມາມື້ໜ້າຊິມາເອົາແນວນີ້ເນາະພີ່ນ້ອງ. ໃສ່ຕົ້ມກົງຕົ້ມໄກ່ ຕົ້ມກົບກໍວ່າກັນໄປ. ນີ້ກະທ່ອມບ່າວພອນນີ້ ເຊິ່ງຈາກນີ້ໄປ 200 ແມັດນີ້ພີ່ນ້ອງ 200 ແມັດກວ່າໆ. ມັນແຄ່ບັງປ່ານີ້ຊື່ໆໃດ໋. ຖ້າບໍ່ມີປ່ານີ້ຄືເຫັນກັນເລີຍ. ຜັກອັນນີ້ກໍມີເດ້ ຜັກອັນນີ້ໄດ້ ຊິເອົາຜັກບົວລະພານີ້ ນີ້ ຜັກບົວລະພາ. ຜັກບົ້ງເນາະ ໝາກເຜັດ ໝາກບວບ ຈັກໜ່ອຍຍຳ ຈັກໜ່ອຍເອົາໄປໜຶ້ງກິນ. ໝາກບວບນີ້ມັນຢາກຫວິດແລ້ວ. ແມ່ນບໍ່? ນີ້ມັນເປັນໝາກນີ້ເດ້. ຄັນວ່າຢາກກໍເກັບເອົາໄດ້ແມ່ນີ້ ຍັງນ້ອຍໆນີ້. ມື້ໜ້າກ່ອນ ໃຫ້ມັນໃຫຍ່ກວ່ານີ້ກ່ອນ. ແຄ່ບັງປ່າກັນຊື່ໆເດ້ນີ້ ນີ້. ເອີ ຕົວນີ້ແຫຼະມັນໝາກກ່ອນນີ້. ເຊິ່ງໃນອະນາຄົດຈັກວ່າບ່າວພອນຊິມາຢູ່ໃກ້ເພິ່ນບໍ່ຈັກພີ່ນ້ອງນີ້ເນາະ. ຊິມາຢູ່ໃກ້ເພິ່ນບໍ່ນີ້ບໍ່ຈັກ. ຫົວຊິງໄຄນີ້ຫຼາຍ. ຕົ້ນຫວ່ານບໍ່ພໍ່ສົມພອນຕົວນີ້? ແມ່ນ. ຫວ່ານຫຍັງຕົວນີ້? ຫວ່ານເຮົາກິນນັ້ນແຫຼະ. ຄວາມໄດ້ບໍ່? ຈະເປັນຫຍັງ? ຢ້ານວ່າບາງຄົນວ່າຄວາມແລ້ວອັນ ຕົວນີ້ກໍເບິ່ງໜ່ວຍມັນໃຫຍ່ ມັນໃຫຍ່ນີ້ຄັບ ຍັງທັນແກ່ນີ້. ຄັນມາແລ້ວກໍເກັບເອົາ ຄັນວ່າ ມື້ໜ້າກ່ອນ ມື້ໜ້າຂ້ອຍມາ ຂ້ອຍບໍ່ເຫັນຄົນ ຂ້ອຍຊິເກັບໂລດໄດ໋. ເອີ ເອົາ ມັນມີລະຄົນຢູ່ໃນເຮືອນນີ້ ສີ່ຫ້າໝາກໜຶ່ງດອກວ່າ ພໍໄດ້ຈ້ຳກະປິກິນກັບເຂົ້າປຸ້ນຊີ້ນາ. ອັນນີ້ກໍໝົດ ງົວກິນນີ້ ງົວລັກເຂົ້າ. ເປັນໃດຄືເຫັນລູກຊາຍມາ ມາແລ້ວບໍ່? ອັນນີ້ເພິ່ນນອນ. ເພິ່ນມາແຕ່ວຽງບໍ່? ໂດຍ. ບໍ່ໄດ້ໄປອີກບໍ່ບັດນີ້? ຍັງບໍ່ມີງານ. ມີງານ. ເຮືອນຫຼັງນີ້ບໍ່ມີຄົນຢູ່ບໍ່? ກໍຢູ່ຄືກັນ. ຢູ່ຄືກັນເນາະ. ເພິ່ນກໍໄດ້ເຮືອນສອງຫຼັງພີ່ນ້ອງເອີຍ. ສ່ວນເຮືອນຫຼັງນີ້ກໍຍ້າຍອອກຈາກເຮືອນເກົ່າ ແລ້ວກໍທາງຜູ້ໃຫຍ່ໃຈດີ ທາງແມ່ພໍ່ເພິ່ນຕໍ່ເຕີມມາໃຫ້ເນາະ. ກໍເນາະ ກໍເອົາໄວ້ໃຫ້ລູກເພິ່ນໃນອະນາຄົດແຫຼະເນາະ. ໂດຍ. ລູກຊາຍໄປຊີ້ນະ ເອົາເມຍມາຈັກໜ່ອຍ. ນີ້ແຫຼະຫົວພິກ. ເປັນໃດອາການແມ່ນ້ອງໄກ່ທອງ ລືມຖາມ. ໄຄແດ່. ໄຄແດ່. ໄດ້ຢາດີມາແຕ່ໃສກິນ? ລາວກິນຢາລົງຊື່ນຳທ່ານໝໍ. ຢາຄລີນິກນີ້? ໂດຍ. ເພາະມັນຢູ່ ເພາະມັນເຖົ້າບໍ? ນິ້ວທົ່ງບີເຂົາໃຫ້ໄປຜ່າເດ້ ບໍ່ມີເງິນໄປຜ່າບໍ? ບໍ່. ຫຼາຍໆຄົນແນະນຳວ່າຂາຍລົດອີແຕນໄປຜ່າວ່າ. ເຈົ້າມີຄວາມຄິດຊິເຮັດຈັ່ງໃດຊະ? ເຂົາວ່າຄັນວ່າມີເງິນມີອັນນັ້ນກໍຊື້ເອົາຢາດີ ເຂົາວ່າດີສະຫຼາຍນິ້ວຫັ້ນ. ຢາສະຫຼາຍນິ້ວ. ໂດຍ. ແຕ່ບໍ່ຮູ້ວ່າຊິສະຫຼາຍໄດ້ຫຼືບໍ່ເນາະ. ເພິ່ນວ່າໄດ້. ແຕ່ວ່າບາງຄົນກໍໄດ້ ບາງຄົນກໍບໍ່ໄດ້ນະ. ທາງທີ່ດີຖ້າມີເງິນໄປຜ່າເອົາ ໜ້າຈະດີນະ. ຜ່າເອົາມັນຈະບໍ່ປວດເລີຍ ຈະບໍ່ໄດ້ກິນຢາເລີຍ. ກິນຢາຫຼາຍກໍແພ້ຮ່າງກາຍເດ້. ຫຼາຍໆຄົນກໍແນະນຳວ່າຂາຍລົດອີແຕນຫັ້ນເດ້ ໄປຜ່າອອກ ເອົາຊີວິດຄົນໄວ້ກ່ອນ ເພິ່ນວ່າ. ເພິ່ນແນະນຳຊັ້ນດອກວ່າ ທາງເຈົ້າກໍຄືຊິໄດ້ມາແລ້ວ ກໍຄືຊິບໍ່ນັ້ນດອກເນາະ. ໂດຍ. ເປັນມໍລະດົກເຮືອນແພງຫຼາຍເນາະ. ໂດຍ. ເຫັນເອົາຜ້າຫົ່ມກວບໄວ້ຢູ່. ລົດອີແຕນນີ້ໄດ້ໃຊ້ງານຢູ່ບໍ່? ໂດຍ. ໄດ້ໃຊ້ຢູ່. ໃຊ້ໄຖອັນປູກເຂົ້ານັ້ນບໍ່? ໂດຍ. ເປັນໃດນ້ອງປຸ້ຍມາຢູ່ບໍ່? ຍັງ. ມື້ວັນກ່ອນມາຢູ່ເນາະ ເຫັນຢູ່ເນາະ. ໂດຍ. ມາຢ້ຽມຢາມ. ອັນນີ້ກໍນ້ຳເຊຫຼາຍແລ້ວ ຄຳບໍ່ໄດ້. ຕອນນີ້ຫາຍັງແຕ່ນ້ອງນາງ ອັນເດ ນ້ອງນາງ. ໂດຍ ສະບາຍດີ. ນີ້ເນາະພີ່ນ້ອງ ນ້ອງນາງ ນ້ອງນາງໃຫຍ່ແລ້ວເນາະ ຈັກປີແລ້ວ? 14 14 ປີ. ມີຜູ້ບ່າວແລ້ວບໍ່? ບໍ່ ພໍ່ສົມພອນ. ຫຶ? ລົມບ່າວແລ້ວບໍ່ຈັກ? ຈັກນຳເຂົາ. ບໍ່ເຫຼືອແລ້ວເນາະ. ໂດຍ. ນ້ອງນາງເນາະພີ່ນ້ອງ ນ້ອງປຸ້ຍນະເອົາຜົວແລ້ວ. ໂດຍ. ໄປໃສແຕ່ລະມື້ນ້ອງນາງ? ລົງສວນ. ຮະ? ໄປສວນ. ລົງສວນ. ອັນເປັນເປ້ຍເປັນລ່ອຍນະເຊົາແລ້ວບໍ່? ເຊົາແລ້ວ. ເຊົາແລ້ວ ເຮັດແນວໃດຈັ່ງເຊົາ? ກິນຢາ. ກິນຢາ. ນ້ອງໄກ່ທອງເດ້ໄປໃສ? ຢູ່ສວນພຸ້ນແຫຼະ. ຢູ່ສວນ. ນ້ອງສົມພອນເດ້? ພອນກໍຢູ່ເຮືອນພໍ່ແຮມ. ເພິ່ນເຮັດຫຍັງຫັ້ນ? ເພິ່ນໄປຫຼິ້ນຢູ່ພຸ້ນ. ໝົດໂຮງສີນີ້? ໂດຍ. ອາຍບໍ່ນ້ອງນາງ? ອາຍເນາະ. ຊິໄປໃສນີ້ ຊິໄປຫາໝູ່ບໍ່? ໃຫຍ່ແລ້ວເນາະພີ່ນ້ອງ 14 ປີແລ້ວ. ບໍ່ເກີນປີໜ້າປີຮືນີ້ ຈັກວ່າຊິເອົາຜົວບໍ່ຈັກ. ເຫັນແມ່ເພິ່ນເວົ້າວ່າບໍ່ໃຫ້ເອົາຜົວແຕ່ນ້ອຍ. ຕອນນີ້ມີຜູ້ບ່າວແລ້ວບໍ່? ຮະ? ບໍ່ມີ. ບໍ່ມີ ຄືເຫັນລົມໂທລະສັບຢູ່. ເອົາ ໂອເຄ ເອົານ້ອງ ໄປຊະ. ເພິ່ນຢາກໄປທຸລະເພິ່ນເນາະພີ່ນ້ອງ. ຍ້ອນໝາກບວບນີ້ ເຈົ້າຊິໄປສົ່ງໃຫ້ເພິ່ນບໍ່ ຫຼືເພິ່ນມາເອົາເອງ? ຊິໄປຫານຳຜົວລາວ. ຜົວລາວຜູ້ໃດ? ບັກແຫຼນີ້. ໂຮງສີນີ້? ນີ້ມັນ ເພິ່ນຢູ່ໃນເຮືອນພໍ່ແຮມນີ້. ເປັນຈັ່ງໃດ ຄອບຄົວກະຢູ່ປົກກະຕິເນາະ? ໂດຍ. ຢູ່ປົກກະຕິ ແລ້ວກະມີແຕ່ປ່ວຍແຕ່ນ້ອງ ອັນແມ່ນ້ອງໄກ່ທອງນີ້. ໂດຍ. ເປັນໜິ້ວທ້ອງບີ ແຕ່ລະມື້ກໍໄປຫາຊື້ຢາຢູ່ຄລີນິກເນາະ. ໂດຍ. ແຕ່ລະເທື່ອໄປເອົາຢານີ້ຈັກພັນໄປເອົາ? ແສນປາຍ ບາງເທື່ອກໍ 200,000. ຈັກທິດ? ໄດ້ທິດປາຍ. ສະແດງວ່າກິນຢາພໍບັນເທົາຊື່ໆເນາະ. ໂດຍ. ເພາະວ່າມັນຫ້າມໄວ້ຊື່ໆ ພໍບໍ່ໃຫ້ມັນເຈັບ. ຖ້າບໍ່ມີຢາກິນແລ້ວເຈັບ. ໂດຍ. ໂອ້ຍ ເຂົາເອີ້ນວ່າຢາແກ້ປວດຊື່ໆລະມັ້ງ. ໂດຍ. ຢາແກ້ປວດຊື່ໆ ຂ້ອຍວ່າ ແຄ່ກິນບໍ່ໃຫ້ມັນເຈັບຊື່ໆ ບັດເບິດຢາແລ້ວກໍເຈັບຂຶ້ນໂລດ ແມ່ນບໍ່? ໂດຍ. ໄປຜ່ານະຈັກລ້ານເດເນາະ? ເຂົາວ່ານີ້ຕ້ອງມີເງິນຢູ່ປະມານເກືອບ 10 ລ້ານ ເຂົາວ່າ ເພື່ອກິນເພື່ອຢູ່ ແມ່ນບໍ່? ໂດຍ. ໄປຜ່ານະ. ແຕ່ເຈົ້າວາງແຜນກັນຈັ່ງໃດຊະ ກັບຄອບຄົວເຈົ້ານີ້? ຊິເຮັດແນວໃດ ມັນບໍ່ມີ ແລ້ວກໍຢູ່ ຢູ່ຊື່ໆ ມີແຕ່ກິນຢາປະຄັບປະຄອງໄປນີ້. ໂດຍ. ແລ້ວບໍ່ໄດ້ມີການວາງແຜນວ່າຊິເອົາຈັ່ງໃດດີ ແລ້ວກະຊິພາລາວໄປປາດບໍ່ ຫຼືຈັ່ງໃດ? ກໍບໍ່ໄດ້ມີວາງແຜນເລີຍ. ມັນບໍ່ມີເງິນ ຈັກຊິວາງແນວໃດ. ງົວເດ ຄືບໍ່ຂາຍງົວ? ເສຍດາຍ. ງົວກໍເຂົາເອົາມັນຖືກໆ. ໂຕເທົ່າໃດເຂົາໃຫ້ງົວ? ຈັກລະ ໄດ້ບໍ່ຈັກ 2-3 ລ້ານໂຕໜຶ່ງກວ່າບໍ່? ບໍ່ຮອດນະ. ງົວເຈົ້າຈັກໂຕ? ສີ່ໂຕແລ້ວຫວາ? ງົວໃຫຍ່ຫັ້ນສອງໂຕ. ສອງໂຕ ແລ້ວກໍໂຕແມ່ໂຕໜຶ່ງ. ໂຕເຖິກໂຕນ້ອຍຫັ້ນ. ກໍລອງຂາຍງົວເບິ່ງເພື່ອຊີວິດເດ ສາເຮັດໄດ້ໃດ. ຊິທໍລະມານເຈັບໄປຊີ້ກໍບໍ່ໄດ້ເດ້. ເຮົາເອົາຊີວິດເຮົາໄວ້ກ່ອນໄດ໋ ປົກກະຕິນັ້ນນະ. ຂາຍງົວຈັກສອງສາມໂຕນີ້ ຈົ່ງໄວ້ລ້ຽງໂຕໜຶ່ງນີ້ ໄດ້ບໍ່ຈັກ 5 ລ້ານ? ຂ້ອຍວ່າ 5 ລ້ານນີ້ມີສິດຈະປາດໄດ້ເດ້ ຂ້ອຍວ່ານະ. ເນາະ. ສ່ວນຫຼາຍກໍເສຍດາຍສິ່ງຂອງເນາະ ຄົນເຂດນອກເຮົາເນາະ ແມ່ນບໍ່? ບໍ່ໄດ້ເສຍດາຍ ຫາກງົວມັນພໍດີຄ່າເທີນ. ໂອ້ ມັນພໍດີຄ່າເທີນ ເຂົາມາຂາຍກໍບໍ່ໄດ້ຫຼາຍ. ໂດຍ. ກໍບໍ່ໄດ້ຫຼາຍ ກໍເອົາເງິນລູກທີ່ໄປໄທນຳກໍຕື່ມກັນຊີ້ນາ ຫຼືຈັ່ງໃດ? ລູກກໍຍັງບໍ່ທັນໄດ້ຮັບເງິນເດືອນຊ້ຳ. ຫຼາຍໆຄົນກໍແນະນຳວ່າໃຫ້ຂາຍລົດອີແຕນໄປປົວເພິ່ນເດີວ່າ ແຕ່ວ່າລົດອີແຕນລາວກໍເສຍດາຍອີກ ພີ່ນ້ອງ ຈັກຊິວ່າແນວໃດ. ລະຫວ່າງເລືອກເອົາຊີວິດຄົນໄວ້ ຫຼືວ່າຊິເອົາສິ່ງຂອງໄວ້ ຕ້ອງຄິດແຄ່ນີ້ແຫຼະ. ຈະວ່າແນວໃດຊະ? ເຮັດເອົາໄດ້ ມັນບໍ່ມີ ແລ້ວກໍຢູ່ໄປຊີ້ລະ. ຊິຢູ່ທໍລະມານແບບນີ້. ຄັນວ່າຊິໄປຫາເງິນ ກໍຈັກຊິໄປຫາທາງໃດ. ເຂົ້ານ້ຳຊຳປາກໍບໍ່ມີກິນບໍ່ຊ່ວງນີ້? ບໍ່. ກໍພໍອັນຫາແລກເຂົ້າ ເອົາຫຍັງໄປແລກຊີ້ແຫຼະເນາະ. ໂດຍ. ເຂົ້າກໍໝົດແຕ່ເຫິງແລ້ວ. ໝົດແຕ່ດົນແລ້ວ. ໂດຍ. ແຕ່ວ່າໄປຫາໜໍ່ໄມ້ ຫາແລກ ຫາຫຍັງ ຫາຂາຍ ແລ້ວກໍພໍຊື້ເຂົ້າກິນເນາະ. ໂດຍ. ເອົາເນາະພີ່ນ້ອງ ກະຄອບຄົວເພິ່ນກໍໄດ້ເນາະ ພໍມີທີ່ຍົງທີ່ຢູ່ຂຶ້ນມາ ແລ້ວກະມີແນວເປັນໄປ. ບັດຕອນຢູ່ທຸກໆຍາກໆ ພັດບໍ່ມີແນວເປັນໄປໄດ້. ໂດຍ. ເຫັນຫຼາຍຄູ່ແລ້ວໄດ໋ແບບນີ້ກໍໄດ້. ບັດຕອນຢູ່ທຸກໆຍາກໆ ຄືບໍ່ເຫັນເປັນຫຍັງ. ບັດຕອນເລີ່ມອັນແບບຢູ່ສະໝຸກສະບາຍ ພັດເລີ່ມເປັນແລ້ວ. ອັນນີ້ກໍບໍ່ແນ່ໃຈ ຫຼືວ່າຊິເປັນຕັ້ງແຕ່ເຫິງແລ້ວລະ. ບາງທີຢູ່ໃນຊ່ວງທີ່ຖືກຈັງຫວະທີ່ເຮົາເປັນກໍເປັນໄປໄດ້ ໂລກໄພໄຂ້ເຈັບກໍບໍ່ແນ່ບໍ່ນອນເນາະ. ໂດຍ. ເຈົ້າເດ້ຊະ ຢູ່ດີມີແຮງຢູ່ບໍ່? ເຮົາກໍເຈັບຢູ່ລະ ຫາກພໍໄປກໍໄປ ເຈັບໃນທ້ອງນ້ອຍ. ລົດໄຖເຮົາບໍ່ໄດ້ຄ່ອຍອອກງານເລີຍເນາະ ຄຸມື້ນີ້. ບໍ່. ປົກໄວ້ບໍ່? ປົກໄວ້ແລ້ວ ແລ້ວໄຖແລ້ວ. ຍາມແລ້ງພຸ້ນແຫຼະຈະອອກມາແລ່ນບໍ່? ແກ່ເຄື່ອງ ແກ່ນັ້ນແກ່ນີ້ເນາະ. ໂດຍ. ນີ້ກໍປົກໄວ້. ໄປເຂົ້າຕາລ່າງປາແດດ. ໂດຍ. ເອົານີ້ກ່ອນ. ເອົາຫຍັງ? ເອົາອີ່ຕູນີ້ກ່ອນ. ແດດພີ່ນ້ອງເອີຍ ແດດມຸກເຖົ້າຮ້ອນໆ. ປາໂທ້ ປ້າພອນຢືນຢູ່ນີ້ເຫື່ອແຕກເຫື່ອແຕນ. ມັນແດດ. ຂັບເປັນລະບໍ່ລົດອີແຕນເຈົ້ານະ? ບໍ່ພໍສົມພອນ. ບໍ່ ຄັນວ່າໄປນີ້ ມັນບໍ່ໃກ້ກໍພໍໄດ້ ຄັນວ່າໄປໃກ້ມັນບໍ່ໄດ້. ຮຽນຂັບແມ້ ບໍ່ຕ້ອງຢ້ານມັນປີ້ນດອກ ບໍ່ຕ້ອງແພງດອກເດີ ຊື້ມາໃຊ້ງານໃຊ້ໂລດ. ເພິ່ນປົກໄວ້ຢ່າງດີພີ່ນ້ອງເອີຍ ເພິ່ນຢ້ານໄກ່ຂຶ້ນໄປງອຍ ແລ້ວມັນເຮັດໃຫ້ສີລອກ. ຂັບໂລດ ບໍ່ໄດ້ເສຍດາຍໃດ. ເສຍດາຍເພາະຫຍັງ? ເສຍດາຍເພາະວ່າເຈົ້າໜ້າທີ່ໃຊ້ງານບໍ່ຄຸ້ມຄ່າຫັ້ນນະ. ບໍ່ມີໄຮບໍ່ຕາລ່າງເຈົ້າ? ບໍ່. ເປື້ອນເນາະ ຍາມຝົນເນາະ. ຝົນຕົກແລ້ວມັນເປື້ອນ ມັນສະເຂົ້າ ນ້ຳມັນສະເຂົ້າ ສະເຂົ້າມາ. ມັນຕ່ຳເດ້. ແປນແລ້ວເນາະ ພໍ່ສົມພອນ ອັນນີ້ເນາະ. ໂດຍ. ເພິ່ນມາບຸກເບີກຊ່ວງເດືອນຫຼັງນະ ເປັນດິນເຈົ້າຂອງທີ່ແບ່ງຂາຍໃຫ້ເຈົ້າຫັ້ນແຫຼະເນາະ. ໂດຍ. ເພິ່ນວ່າເພິ່ນຊິຕັ້ງເຮືອນບໍ່ອັນນີ້ ຫຼືວ່າເພິ່ນບໍ່ໄດ້ເຮັດເປັນເດີ່ນຊື່ໆ? ຈັກລະ. ບໍ່ແນ່ໃຈເນາະ. ຈັກເພິ່ນຊິຕັ້ງເຮືອນ ຈັກເພິ່ນຊິຕັ້ງ ຈັກ. ເພາະມັນຫຼຸບບ່ອນນີ້ ມັນນູນແຄ່ເລັກນ້ອຍຊື່. ຖ້າບ່າວພອນເປັນເຈົ້າຂອງທີ່ດິນ ຖ້າມີເງິນເນາະ ຖ້າວ່າຊິຕັ້ງຫຍັງກໍຕາມແຕ່ນະ ຕ້ອງຖົມດິນໃຫ້ພຽງໜ້າທາງ. ໃນຄວາມຄິດບ່າວພອນ ບ່າວພອນຈະເອົາລື່ນໜ້າທາງຂຶ້ນປະມານຈັກ 20 ເຊັນ ເພື່ອວ່າທາງນີ້ເຂົາຕ້ອງຊິຍົກສູງຢູ່ແລ້ວ. ບ່າວພອນຊິເອົາລື່ນຈັກ 20 ເຊັນຈາກລະດັບທາງ ແລ້ວຕັ້ງເຮືອນມັນຈະງາມເລີຍ ຈະໂດດເດັ່ນ. ເພາະທາງນີ້ເຂົາຕ້ອງຊິເອົາເພີ່ມຂຶ້ນເລື້ອຍໆນີ້ແຫຼະ. ແປນແລ້ວເນາະ. ໂດຍ. ແປນແລ້ວເດ້ ບໍ່ຢ້ານ. ແຕ່ກີ້ເປັນປ່າເດ້ພີ່ນ້ອງເອີຍ ຢ້ານ. ບັດນີ້ແນມເຫັນກັນເບິດນີ້ ເພິ່ນກໍມາຕັ້ງທາດນັ້ນ. ອັນນັ້ນເປັນທາດແມ່ເພິ່ນບໍ່? ພໍ່. ອໍ ພໍ່ຂອງເພິ່ນ ກໍເລີຍຍ້າຍກະດູກມາໄວ້ນີ້ເນາະ. ໂດຍ. ເພິ່ນເຮັດບຸນແລ້ວມື້ຫວ່າງເດືອນຫຼັງນະ. ເຮືອນນ້ອງລິນດາກໍຢູ່ແນມເຫັນກັນພີ່ນ້ອງ. ຖ້າແມ່ນວ່ານີ້ແຫຼະ ຈັກໜ້ອຍອັນເຂົາເຈົ້າວ່າງໆນີ້ ເຂົາເຈົ້າຊິມາຕັດຕົ້ນຕິວນີ້ກໍແປນແຫຼະ ພໍສົມພອນ. ໂດຍ. ເຈົ້າກໍແນມເຫັນຮອດກະທ່ອມເຂົາພຸ້ນແຫຼະ. ເພາະວ່າປ່າຕິວນີ້ຮູ້ສຶກວ່າພີ່ນ້ອງບໍ່ຫຼ້າເພິ່ນຂາຍຍຸກໄປເລີຍເດ້. ຄືຂາຍຍົກມາແລ້ວ ຄືວ່າ 7 ຫາ 8 ລ້ານນີ້ແຫຼະ ເບິດປ່າແຖວນີ້. ພີ່ນ້ອງບ່າວຫຼ້າ ອ້າຍບ່າວຫຼ້ານີ້ແຫຼະ ຫັ້ນຢູ່ແກ້ງກອກ ແຕ່ລາວມີເນື້ອດິນອັນນີ້ເດ້ ບ່າວຫຼ້ານະຢູ່ໂຊນນັ້ນ ອັນນີ້ໜ້າຈະເປັນດິນອ້າຍ ແລ້ວກໍເລີຍຂາຍເບິດ 7-8 ລ້ານນີ້ແຫຼະ. ຖ້າເຂົາຕັດກໍແປນເອີດເຕີດເດ້ ຮະ ແນມໄປບໍ່ແມ່ນເດີ່ນບ່ອນຂ້ອຍຢູ່ ບໍ່ແມ່ນເນາະ ບໍ່ເຫັນເນາະ ແນມໄປ ເຫັນບໍ່? ບໍ່ເຫັນ. ຖ້າເຂົາຕັດນີ້ເຫັນ ແນມເຫັນກັນ. ແຕ່ວ່າຢູ່ບ່ອນເຮືອນນ້ອງໄກ່ທອງນີ້ ພໍມີຢູ່ສັນຍານເນາະ ພີ່ນ້ອງ ເຫັນຫຼັກມັນ ເຫັນບໍ່? ສາມຂີດພໍຫຼິ້ນຢູ່ ຢູ່ບ່ອນນີ້ ພໍຫຼິ້ນຢູ່. ທີແລກບ່າວພອນວ່າຊິມາຕັ້ງໃນນີ້ນະພີ່ນ້ອງ ແຕ່ວ່າມັນຫຼຸບ ມັນໄກຄົນແດ່ ໄຟກໍບໍ່ມີ. ຟັງເບິ່ງໃນອະນາຄົດ ເພື່ອວ່າຊິມາຕັ້ງບ່ອນນີ້ເນາະ ຕັ້ງກະທ່ອມ ພໍດີມີສັນຍານດຶງກັນ. ໃນຫັ້ນມັນມີປະ? ບໍ່ມີໄດ໋ ຫຼິ້ນຍາກ ຍາກ ເຂົ້າກະທ່ອມຮອດບໍ່ໄດ້. ເວລາຂ້ອຍຊິເຮັດວຽກ ຂ້ອຍຕ້ອງແລ່ນໄປຈາກກະທ່ອມຂ້ອຍໄປຫາ 1 ກິໂລພຸ້ນ ເພື່ອຈະໄປຫຼິ້ນອິນເຕີເນັດ. ແຖວນີ້ກໍມັນມີ. ນັ້ນແຫຼະ ນີ້ກໍເຮືອນນ້ອຍນີ້ກໍມີ. ຂ້ອຍຍັງວ່າ ຄຳວ່າຢູ່ບ່ອນສົ້ນບ່ອນເຈົ້ານີ້ ອັນນັ້ນ ຄຳວ່າແຄມນີ້ ແຄມຮົ້ວນີ້ກໍໄດ້ສັນຍານນັ້ນ. ອັນນັ້ນບໍ່ມີເລີຍ ພໍ່ສົມພອນເອີຍ. ຂ້ອຍຍັງວ່າ ໂອ້ຍ ວ່າເຮັດວຽກກໍຍາກ ບໍ່ມີສັນຍານ. ເອົາ ໂອເຄ ພໍ່ສົມພອນ ສຳລັບຄລິບນີ້ກະໃຫ້ເຈົ້າໄປສົ່ງຍອດໝາກບວບໃຫ້ເຂົາເຈົ້າຊະເດີ. ໂດຍ. ຂ້ອຍກະຊິຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ຂ້ອຍແວະມາຢ້ຽມຢາມເຈົ້າຫັ້ນແຫຼະ. ໂດຍ. ມາແວະຖາມຂ່າວຖາມຄາວອາການທາງແມ່ນ້ອງໄກ່ທອງເນາະ. ໂດຍ. ເຊິ່ງອາການເພິ່ນກະຍັງບໍ່ດີ ພີ່ນ້ອງເອີຍ ເພິ່ນກະກິນຢາປະຄັບປະຄອງໄປຊື່ໆເນາະ. ໂດຍ. ເພິ່ນກະບໍ່ມີເງິນໄປປາດໄປຜ່າຕັດວ່າຊັ້ນຊະ. ເຊິ່ງ FC ຫຼາຍໆທ່ານກໍແນະນຳວ່າໃຫ້ຂາຍລົດອີແຕນ ໃຫ້ຂາຍງົວ ເພື່ອຈະເອົາຊີວິດຂອງລາວໄດ້ໄວ້ ຫຍັງປະມານນີ້ ແຕ່ເພິ່ນກໍຍັງລັງເລຢູ່ເນາະພີ່ນ້ອງ. ສ່ວນງົວເພິ່ນກໍບອກວ່າມັນພໍດີກະເທີນ ຂາຍກະປະມານສາມສີ່ໂຕກໍໄດ້ດອກ 2-3 ລ້ານກີບ 3-4 ລ້ານກີບ ຫຍັງປະມານນີ້ນະ. ແຕ່ລົດໄຖເພິ່ນຫາກະຊື້ເນາະພີ່ນ້ອງ ເປັນມູນມໍລະດົກຂອງເຮືອນຂອງເພິ່ນ ເພິ່ນກະຊິວ່າແນວໃດ ເພິ່ນກໍເລີຍຕັດສິນໃຈ ເພິ່ນກໍອາດຈະກິນຢາປະຄັບປະຄອງນີ້ແຫຼະ ເພິ່ນເວົ້າເນາະ ຫຼືຈັ່ງໃດ ເພິ່ນກໍຢາກໄປຜ່າຢູ່ ແຕ່ກໍເລື່ອງເງິນນີ້ຍາກ ເວົ້າມາແລ້ວກໍຍາກເນາະ. ເນາະ ຈະເຮັດໄດ້ ພໍດີກະເທີນ ເຮັດຫຍັງກໍໄດ້ ໄປຂາຍງົວກໍໄດ້. ສົມມຸດວ່າຂາຍເບິດສີ່ໂຕໄດ້ບໍ່ 5 ລ້ານ? ບໍ່ໄດ້ດອກເນາະ. ບໍ່ໄດ້ ບໍ່ໄດ້ ງົວ ງົວມັນພໍດີກະເທີນ. ໂຕພໍດີ ໂຕເທົ່າໃດເຂົາໃຫ້ປັດຈຸບັນນີ້ງົວນະ? ເອົາ ເຂົາວ່າມັນໃຫຍ່ຫັ້ນກະໂຕລະ 7-8 ລ້ານພຸ້ນລະ. ອັນນີ້ກໍ ໝາຍເຖິງງົວເຖິກລະວ່ານັ້ນ 7-8 ງົວເຖິກ ລ້ານ ເອົາ ມັນພໍດີໜອງປາຍ. ເອົາ ໂອເຄ ໂອເຄ ໄປກ່ອນເດີ ພໍ່ສົມພອນເດີ. ໂດຍ. ສະບາຍດີ ສະບາຍດີ.